ສະບາຍດີ MEL 18 ກັນນິກາ ສີວັງລາດ ອາຍຸ 22 ປີ ສັດສ່ວນ 34 24 35. ປັດຈຸບັນສຶກສາຢູ່ທີ່ສະຖາບັນເຕັກໂນໂລຊີສຸດສະກະ ປີທີ 4 ສາຂາການເງິນທະນາຄານ. ຕົວແທນແຂວງຫຼວງນ້ຳທາ ລູກຫຼານຊົນເຜົ່າໄຕດຳ. ໄຕດຳມີພາສາເປັນຂອງຕົນເອງ ນັ້ນກໍຄືພາສາໄຕ ແລະ ມີເອກະລັກໃນການນຸ່ງຖື ໃສ່ສິ້ນສີດຳ ເສື້ອສີດຳ ໃສ່ແພປຽວ ໃສ່ສາຍແອວ ແລະ ຜ້າຂັນເຟື້ອງ. ໄຕດຳຂຶ້ນຊື່ໃນດ້ານການທໍຜ້າ ແລະ ສືບສານປະເພນີອັນດັ້ງເດີມຂອງບັນພະບຸລຸດ. ສ່ວນຫຼາຍມັກອາໄສຢູ່ເຮືອນໄມ້ຍົກພື້ນສູງ ມີລັກສະນະແບບບູຮານ ແລະ ຈະຢູ່ໃນພາກເໜືອຂອງລາວ ເຊິ່ງຈະຢູ່ໃນແຂວງຫຼວງພະບາງເປັນສ່ວນຫຼາຍ. ໄຕດຳຈະນັບຖືສາສະໜາຜີ ແລະ ຈະມີແທ່ນບູຊາ, ເຮືອນແຖນ ແລະ ເຮືອນຖ່ານ. ຄົນໄຕດຳມີຮີດຄອງປະເພນີສືບຕໍ່ມາຈາກຜີບັນພະບຸລຸດ, ເຊິ່ງຈະນັບຖືບັນພະບຸລຸດເປັນຫຼັກ ແລະ ວິຖີຊີວິດກ່ຽວກັບທຳມະຊາດ, ຢ່າຢຸດຝັນຈົນກວ່າຈະປະສົບຜົນສຳເລັດ. ນຳສະເໜີຊຸດຊົນເຜົ່າຕະໂອ້ຍ.